ຊື້ຢູ່ໃນຖົງຫັ້ນເນາະພີ່ນ້ອງ. ເພິ່ນຂົ້ວແລ້ວລະ ຫາກແຕ່ວ່າເພິ່ນໃສ່ຖົງມາແລ້ວ ຢາກໃຫ້ມັນຫອມຫັ້ນນະ ຕ້ອງຂົ້ວອີກເດີ້ພີ່ນ້ອງ ຂົ້ວອີກຈັກໜ່ອຍ ຂົ້ວໄປຂົ້ວມານີ້ແຫຼະ ຄົນໄປຄົນມາ ເຮັດໄຟອ່ອນໆ ເວລາເຮົາຂົ້ວນະ ເຮົາຂົ້ວໄຟອ່ອນໆ ແລ້ວມັນຊິຫອມ ເວລາເຮົາບົດແລ້ວຫັ້ນນະ ແລ້ວມາເຮັດອັນເປັນກາເຟກິນຫັ້ນນະ ຊິຫອມເດີ້ພີ່ນ້ອງ. ເອົາມາແລ້ວບໍ່ແມ່ນເຮົາຊິບົດໂລດ ຕ້ອງຂົ້ວຈັກໜ່ອຍອີກ ແລ້ວມັນຊິຫອມ ຫອມຄືກັນກັບກາເຟໃໝ່ໆນະ ເພາະວ່າຢູ່ໃນຖົງຫັ້ນ ເພິ່ນກະບໍ່ຮູ້ວ່າເພິ່ນຂົ້ວດົນປານໃດເນາະ ເຮົາກໍມາຂົ້ວອີກ ຊິຫອມແບບຊີ້ແຫຼະພີ່ນ້ອງ ຊິຫອມ ເຫັນບໍ່ ຂົ້ວແລ້ວກະຊິຫອມ ຫອມ. ຂົ້ວແລ້ວແລ້ວ ຂົ້ວແລ້ວແລ້ວນີ້ ປະໃຫ້ມັນເຢັນລະ ຫອມໆ ພີ່ນ້ອງ. ບາດນີ້ຊິໄດ້ເອົາໄປບົດບາດນີ້.